ວາມສຸກ ຄວາມຈະເລີນ ມີອາຍຸ ວັນນະ ສຸຂະ ພະລະ ປະສົບຜົນສຳເລັດ ມື້ນີ້ເພິ່ນເຮັດ ຕາມຄວາມມຸ່ງມາດປາດຖະໜາຂອງບັນດາທ່ານ. ລູກກໍກິນເຂົ້າກ່ອນອາຈານຊ້ຳ ກ່ອນໃສ່ບາດຊ້ຳ. ຂໍຂອບໃຈ. ງາມເດ້. ເອົາມາ ອັນນີ້ກໍເອື້ອຍເພິ່ນ. ເປັນແນວໃດມື້ນີ້ນະ? ເບິ່ງດູຊົງຜົມລູກຂ້ອຍນະ ເບິ່ງດູ ເອີຍ ກົ້ມໜ້າລົງມື ແນ່ ງາມຫຼາຍ. ແອມເດ້ຊັ້ນນະ ຊົງຜົມແອມເດ້ ເບິ່ງດູ ໂອ້ ແມ່ນໃຜເຮັດໃຫ້ນະ? ຜູ້ໃດເຮັດໃຫ້ລູກຂ້ອຍ? ຖ້າບັນດາທ່ານແຂກຜູ້ໃດ ຜູ້ໃດເຮັດໃຫ້ຊົງຜົມ? ຜູ້ໃດເຮັດໃຫ້ລູກ? ບໍ່ຄາວຽກ ບໍ່ ຜູ້ໃດເຮັດໃຫ້ແມ່? ການ ບໍ່ຄານທຸລະກິດທີ່ຈຳເປັນ ກໍຢາກຂໍເຊີນຢູ່ຮ່ວມແຫ່ກອງກະຖິນຂອງພວກເຮົາໃຫ້ສຳເລັດ. ນີ້ ອັນນີ້ເຮົາໃສ່ນຳກັນນີ້. ໃສ່ນຳກັນໄດ ອັນນີ້ກໍແມ່ນ ຍັງແມ່ນວຽກທີ່ພວກເຮົາຍັງຈະໄດ້ສືບຕໍ່ແຫ່ກອງກະຖິນໃຫ້ສຳເລັດ. ແລ້ວ ໄປນະ ເພິ່ນຖະໜັດໃນການໃສ່ບາດແລ້ວ. ໃສ່ບາດຢູ່ວັດດົງປ່າລານ ເພິ່ນເຮັດກອງ 9 ໂມງ 10 ໂມງເພິ່ນມີແຫ່. ສະນັ້ນ ກ່ອນທີ່ຈະມີບຸນກອງກະຖິນໃນຊຸດນີ້ ກະແມ່ນດ້ວຍສັດທາແຫ່ງຂອງ ມາແມ່ໃສ່ເຂົ້າໃຫ້ບໍ່? ລູກໃສ່ບໍ່ເຖິງ. ລູກສາວຢູ່ຕ່າງປະເທດ ເພິ່ນໃສ່ບໍ່ເຖິງ ແມ່ຕູ້ ລູກສາວແມ່ຕູ້ຄຳໃສ ຢູ່ຕ່າງປະເທດ ທີ່ໄດ້ມາເປັນເຈົ້າສັດທາ ມາໃຫ້ແມ່ຕູ້ຄຳໃສເປັນຜູ້ຮ່າງຫາກະກຽມກອງບຸນໃນມື້ນີ້ເນາະ. ສະນັ້ນ ເພື່ອຈະໄດ້ອຸທິດໄປຫາຍາດພີ່ນ້ອງ ໃຈເຢັນໆກໍໄດ້ລູກ ຜູ້ທີ່ໄດ້ລ່ວງລັບໄປແລ້ວນັ້ນ ໂດຍສະເພາະແມ່ນອຸທິດໄປຫາພໍ່ຕູ້ຈັນເອັນ ຊຶ່ງເປັນພໍ່ຂອງສາວໝູທີ່ຢູ່ຕ່າງປະເທດ ພ້ອມດ້ວຍອຸທິດໄປຫາຍາດຕິກາວົງສາທີ່ໄດ້ລ່ວງລັບໄປແລ້ວນັ້ນ ຂໍໃຫ້ຈົ່ງໄດ້ມາຮັບເອົາ ອັນນີ້ກໍວ່າເພື່ອຕອບບຸນແທນຄຸນໃຫ້ແກ່ຜູ້ທີ່ມີອຸປະກາລະບຸນຄຸນ ໄດ້ລ້ຽງດູຜ່ານມາ ໃຫ້ໄດ້ຮັບບຸນກຸສົນ ທີ່ລູກເຕົ້າ ໃຈເຢັນໆ ລູກ ໃຈເຢັນໆ ບໍ່ຕ້ອງໃຈຮ້ອນລູກ ໃຈເຢັນໆ ຄ່ອຍໆໃສ່ ລູກຫຼານ ຢ່າແຊງເພິ່ນລູກ ຢ່າແຊງເພິ່ນ ເພື່ອໃຫ້ເປັນບຸນກຸສົນຊຸກຍູ້ ຫາວ່າຜູ້ທີ່ໄດ້ຮັບບຸນກຸສົນນີ້ແລ້ວ ແລ້ວລະຫວາ ໄປສູ່ສຸຄະຕິ ແລະ ຖ້າວ່າຫາກຍັງໄດ້ພົ້ນທຸກ ລູກເຕົ້າ ຍາດຕິກາວົງສາ ໃສ່ຕໍ່ໃສ່ນີ້ເລີຍ ຂໍໃຫ້ພົ້ນຈາກທຸກເນາະ. ອັນນີ້ເພາະວ່າບຸນກຸສົນກອງກະຖິນໃນມື້ນີ້ ຢູ່ນີ້ເລີຍ ຢູ່ນີ້ເລີຍນີ້ ສັດທາໃຫຍ່ຂອງແມ່ຕູ້ຄຳໃສ ພ້ອມດ້ວຍຄອບຄົວໝົດທຸກຄົນ ຍາດພີ່ນ້ອງຢູ່ພາຍໃນບ້ານແມ່ຕູ້ຄຳໃສເນາະ. ອັນນີ້ກໍຂອບອົກຂອບໃຈມາຍັງບັນດາທ່ານທີ່ໄດ້ຮ່ວມອະນຸໂມທະນາ ປະກອບສັດທາ ສ້າງບຸນກຸສົນເປັນພີ່ເປັນນ້ອງນຳກັນ. ສະນັ້ນຂໍເຊີນເດີບັນດາທ່ານທີ່ໃສ່ບາດ ໄດ້ໃສ່ບາດແລ້ວກໍຂໍເຊີນລົງຮັບປະທານອາຫານຢູ່ເບື້ອງລຸ່ມທີ່ທາງເຈົ້າສັດທາໄດ້ຈັດປະໄວ້ເນາະ. ຂໍເຊີນ ຫຼັງຈາກນັ້ນແລ້ວ ເຮົາກໍຊິໄດ້ກະກຽມແຫ່ກອງກະຖິນ. ຖ້າວ່າທ່ານໃດຫາກບໍ່ຄາວຽກຄາງານ ແລ້ວ ສາທຸໄວ້ ຄາທຸລະກິດ ສາທຸ ອັນຈຳເປັນ ບັດນີ້ເອື້ອຍ ບັດນີ້ນະ ໄປໃສ່ ເອົາໃສ່ໃນຂັນໄວ້ ຢູ່ຮ່ວມໃຫ້ສຸດກົກສຸດປາຍນຳພວກຂ້າພະເຈົ້າເນາະ. ຂໍຂອບໃຈ. ໂດຍ ໂດຍ ໄດ້ແລ້ວບໍ່ນິກ? ໄດ້ແລ້ວກໍສາທຸລູກ. ລືມຈັບເງິນ ສາທຸ ສາທຸ ສອງເອື້ອຍນ້ອງ ສາທຸນຳກັນກ່ອນໄວ້ ສາທຸກ່ອນແອມ ສາທຸ ພາກັນສາທຸກ່ອນ ສອງເອື້ອຍນ້ອງ ສາທຸ ໂອເຄ.